ລົດຫຼາຍອີ່ຫຼີພີ່ນ້ອງ. ວ້າວ ລົດຫຼາຍອີ່ຫຼີ. ວ້າ ມາຫຼາຍຄົນເນາະ. ສາວດາວ ມາເບິ່ງລົດສາວດາວ. ວ້າ ລົດຫຼາຍບໍ່? ລົດຄືຫຼາຍແທ້. ອ້າວ ໃກ້ໆນີ້ຂີ່ຢູ່ບ້ານຈັກຄັນເດ້. ໂອ້ໂຫ ເນາະ ພຸ້ນນະ ຈອດລຽງແຖວກັນພຸ້ນນະ. ເພິ່ນຄືມາຈອດໄວ້ແບບນີ້ບໍ່? ຮະ? ອ້າຍນ້ອຍ ຂໍຖາມແດ່ ອ້າຍໂບ ຖາມວ່າ ວ່າເພິ່ນຄືມາຈອດໄວ້ຈັ່ງຊີ້ ເພິ່ນຢາກໃຊ້ແລ້ວບໍ່ ຫຼືວ່າບ່ອນລານຈອດລົດ? ສົງໄສແມ່ນບໍ່ນີ້? ສົງໄສ. ອັນນີ້ຄືສະຖານທີ່ທີ່ຜູ້ຄົນຈະເດີນທາງ ວ່າຊິໄປເຮັດວຽກເຮັດງານເນາະ ເພື່ອຈະມາຂຶ້ນລົດໄຟຟ້າ ສະຖານທີ່ໃຕ້ດິນກໍມີ BTS ກໍມີນະ. ເພິ່ນເອີ້ນວ່າຈຸດຈອດ ຈອດແລ້ວຈອດເດ້ ຂອງໄທ. ແລ້ວເຫັນທີແລກຄິດວ່າຈັ່ງໃດຊັ້ນ? ບ່ອນຂາຍລົດ ບ່ອນຂາຍລົດ. ໂອ້ ສາວລາວເຫັນລານຈອດລົດ ເປັນວ່າບ່ອນຂາຍລົດ. ອັນນີ້ຄືເປັນສະຖານີລົດໄຟຟ້າ BTS ລົດຫຼາຍອີ່ຫຼີນະ. ດ້ານລ່າງກໍເປັນ MRT ເວລາຄົນຈະໄປທຳງານ ເຂົ້າໄປກຸງເທບເນາະ ເພິ່ນຈະເອົາລົດມາຈອດໄວ້ຕົງນີ້ຕອນເຊົ້າ ເພິ່ນຈະຂຶ້ນລົດໄຟຟ້າໄປ ເພື່ອປະຢັດເວລາ ລົດກໍຕິດນະ ເພິ່ນເລີຍຈອດໄວ້ຕົງນີ້ຕອນເຊົ້າ. ຍາມເພິ່ນເລີກງານມາ ເພິ່ນກໍນັ່ງລົດໄຟຟ້າມາ ແລ້ວເພິ່ນມາລົງຕົງນີ້ ແລ້ວຂັບລົດເມືອ. ຈັກແມ່ນຈັກບໍ່ແມ່ນເນາະ ພີ່ນ້ອງເອີຍ. ຂໍຖາມແດ່ ເພິ່ນຈອດໄວ້ແນວນີ້ ລົດບໍ່ຫາຍບໍ່? ລົດບໍ່ເສຍ? ນັ້ນໄງ ບ່າວນ້ອຍ ຈອດໄວ້ແນວນີ້ ລົດບໍ່ເສຍ ລົດບໍ່ຫາຍບໍ່? ຊິຫາຍໄດ້ແນວໃດ ເພິ່ນມີເຈົ້າໜ້າທີ່ ຣປພ ເດ້ ຄອຍດູແລນະ. ຈອດອີ່ຫຼີ. ແລະສິ່ງທີ່ສຳຄັນນີ້ ເອົາໃຫ້ຕຳຫຼວດທີສອງນີ້ ນີ້ຄືຕຳຫຼວດທີສອງນະ ເວລາໂຈນຂະໂມຍເຫັນນີ້ຕົກໃຈເດ້. ກ້ອງວົງຈອນປິດມີທຸກທີ່ເລີຍເນາະ. ແມ່ນ. ນັ້ນແຫຼະ ນະ ນັ້ນ ອັນນັ້ນ ເຫັນບໍ່ແມ່ນອາຄານຈອດລົດເດ້ນະ ຂາວໆນະ ນ້ອງຄິດວ່າອີ່ຫຍັງນະ? ຂາວໆ ທີ່ຂ້າງບົນ. ແມ່ນໆ ນ້ອງຄິດວ່າອີ່ຫຍັງລະ? ຮະ? ຮະ? ຄິດວ່າຫ້າງ. ໂອ້ ຫ້າງບໍ່ ຫຼືວ່າ? ອ້າຍຊິບອກໃຫ້ນ້ອງເຂົ້າໃຈເດີ ອັນນີ້ຈະເປັນຈຸດເຊື່ອມຕໍ່ມາພີ້ ເຫັນລົດໄຟຟ້າບໍ່ນະ? ເພິ່ນຊິແລ່ນເຂົ້າໄປເດ້ນະ. ອັນນີ້ຈະຮຽກວ່າອາຄານສ້ອມບຳລຸງລົດໄຟຟ້າ BTS ເດ້ ນ້ອງທອງໄທ. ອັນນີ້ນະບໍ່? ແມ່ນ. ອາຄານ ອາຄານສ້ອມບຳລຸງ ສ້ອມບຳລຸງລົດໄຟຟ້າ ລົດໄຟຟ້າ BTS ສາຍສີຂຽວ ນະ. ບໍ່ແມ່ນສາຍອື່ນເດ້ ສາຍສີຂຽວເທົ່ານັ້ນ. ຖ້າບໍ່ມາເຮັດແບບນີ້ ແບບອ້າຍໂບ ອ້າຍນ້ອຍບໍ່ແນະນຳ ບໍ່ບອກ ກໍຄືຊິບໍ່ຮູ້ເດ້ທຸກຄົນ ວ່າອັນນີ້ຄືອັນຫຍັງ ບ່ອນສ້ອມບຳລຸງລົດໄຟຟ້າເນາະ. ຄິດວ່າເປັນຫ້າງ ເປັນຫຍັງ ຄິດວ່າເປັນຫ້າງ. ແມ່ນ. ໂອ້ ຫ້າງໃສ່ຫຍັງຄືບໍ່ເຫັນຄົນ? ຫ້າງໃສ່ຫຍັງເປັນຄົນ? ຄິດວ່າເພິ່ນກຳລັງສ້າງ ກຳລັງສ້າງເນາະ ເພາະວ່າເຫັນອັນ ເປັນເສົາບໍ່? ເສົາອັນນັ້ນນະ. ໄມ້ບໍ່ ຫຼືເຫຼັກ? ເຫຼັກ. ເຫັນທາງລຸ່ມບໍ່ນ້ອງ? ທາງລຸ່ມນີ້ ທາງລຸ່ມ ນີ້ ນີ້ ຕົກໃສ່ທຸກຄົນ ຈອດຢູ່ນີ້ກໍບໍ່ເຫ່ຍ. ຮະ? ບໍ່ເຫ່ຍອີກແລ້ວ ບໍ່ເຫ່ຍອີກແລ້ວ. ບໍ່ເຫ່ຍນີ້ໝາຍຄວາມວ່າແນວໃດນ້ອງ? ບໍ່ເສຍ ບໍ່ເສຍ. ອັນນ້ອງເປັນຫ່ວງຕິ? ເປັນຫ່ວງແລ້ວເນາະ. ເປັນຫຍັງຄືຕ້ອງຄິດວ່າຈອດໄວ້ແບບນີ້ຊິເສຍ ຊິຫາຍ? ເພາະວ່າຢູ່ບ້ານເຮົາ ຖ້າຈອດໄວ້ແບບຊີ້ນະ ບ້ານເຮົານີ້ມໍລະສຸມໂລດເນາະ ທຸກຢ່າງເລີຍເນາະ. ແມ່ນ ເສຍຫາຍເລີຍ. ໂອ້ ຈັ່ງຊັ້ນເນາະ ກໍເລີຍເປັນຫ່ວງ. ແມ່ນ ເປັນຫ່ວງ. ສະແດງວ່າແຕກຕ່າງກັນໂຕນີ້ ແຕກຕ່າງ. ບ້ານເຮົາອີ່ຫຍັງກໍຊິເສຍຕະຫຼອດ ຊິຫາຍຕະຫຼອດ. ແມ່ນ ບ້ານເຮົາແບບບໍ່ມີແບບກ້ອງວົງຈອນແບບນີ້ ແລ້ວກໍບໍ່ມີແບບເຈົ້າໜ້າທີ່ຮັກສາຄວາມປອດໄພແບບນີ້ນະ ບໍ່ມີ ຣປພ. ເອົາຈັ່ງຊີ້ ຊີ້ໃຫ້ເບິ່ງແດ່ວ່າ ພີ່ນ້ອງບ້ານເຮົາເອີຍ ເບິ່ງເອົາເດີ ລົດປະເທດໄທເຂົາຈອດແບບນີ້ມັນບໍ່ເສຍນີ້. ເອົາ ນ້ອງ ປະຊາສຳພັນແດ່. ນ້ອງເອີຍ ມາເບິ່ງແດ່ ລົດເພິ່ນຈອດໄວ້ຢູ່ໃນ ປັດຈຸບັນ ປະເທດໄທສຸດຍອດອີ່ຫຼີທຸກຄົນ ສຸດຍອດອີກແລ້ວ ຈອດໄວ້ ລົດບໍ່ເສຍ. ເພິ່ນກໍໄດ້ເວົ້າ ແຕ່ວ່າດູຖູກປະເທດເຈົ້າຂອງດອກ. ມັນບໍ່ແມ່ນດູຖູກດອກ ເວົ້າແບບນີ້ ມັນຊິດູຖູກຈັ່ງໃດ? ແມ່ນ ເວົ້າຄວາມຈິງ. ຢາກເວົ້າ ນ້ອງຕ້ອງເວົ້າແບບນີ້. ຢາກໃຫ້ບ້ານເຮົາເບິ່ງບ້ານເຂົາເປັນແບບຢ່າງ ບ້ານເຂົານີ້ຈອດໄວ້ແບບນີ້ກໍບໍ່ເສຍ ຢາກໃຫ້ບ້ານເຮົາໄດ້ແບບບ້ານເຂົາເດ້. ເອີ ແມ່ນໆ ເວົ້າແບບນີ້ ແຕ່ວ່າເວົ້າເປັນ ພີ່ນ້ອງຂໍໂທດຫຼາຍໆ. ອໍ ຈັ່ງຊັ້ນເນາະ. ເຈົ້າ. ເອົາ ຈັ່ງຊັ້ນ ຊີ້ໃຫ້ຄົນບ້ານເຮົາເບິ່ງແດ່ນີ້ ມານີ້ ມານີ້ ຊີ້ໃຫ້ເບິ່ງແດ່ວ່າເປັນຈັ່ງຊີ້ເດີນີ້ ນີ້ ເບິ່ງແດ່ ບອກແດ່ນີ້. ຈອດໄວ້ຈັ່ງຊີ້ ບໍ່ເສຍ ບໍ່ເສຍ ບໍ່ຫາຍ. ເອີ ຈັ່ງຊີ້ແຫຼະນ້ອງໄທ ລົດຫຼາຍຈັ່ງຊີ້ນີ້ ປະເທດໄທລວຍບໍ່? ລວຍ. ອ້າວ ປະເທດໄທລວຍ ປະເທດລວຍມາກ ໆ ຈະລວຍແບບມາກໆທີ່ສຸດ. ຄັນໜຶ່ງນີ້ແຕ່ວ່າຄິດເອື້ອມບໍ່ເຖິງເລີຍນະ. ແຕ່ວ່າຄົນໄທເພິ່ນຊື້ລົດເງິນຜ່ອນເດ້ ເພາະວ່າມີຄົນບ້ານເຮົາບາງຄົນເພິ່ນບອກວ່າ ເອົາ ລວຍຈັ່ງໃດປະເທດໄທ ຖ້າລວຍຄືຊິຊື້ລົດເງິນຜ່ອນວ່າຊັ້ນ. ບ້ານເຮົາຄືຊື້ເງິນສົດວ່າຊັ້ນ. ບ້ານເຮົານີ້ ຄັນເຂົາເຈົ້າຊື້ລົດຄັນໜຶ່ງ ເຂົາເຈົ້າຕ້ອງໄປຊື້ເງິນສົດ. ອ້າວ ກໍນັ້ນແຫຼະ ເພິ່ນມີຄົນມາບູລີເດ້ ຄົນລາວບາງຄົນບອກວ່າປະເທດໄທນະບໍ່ລວຍ ຊື້ລົດຍັງຊື້ເງິນຜ່ອນ ແຕ່ຄົນລາວລວຍ ຊື້ລົດດ້ວຍເງິນສົດ. ນ້ອງມີຄວາມຄິດເຫັນແນວໃດ? ໃນເລື່ອງນີ້ນ້ອງມີຄວາມຄິດເຫັນແນວໃດ? ມີຄວາມຄິດເຫັນວ່າ ເຫດຜົນທີ່ເພິ່ນບໍ່ຊື້ເງິນສົດກໍແບບວ່າເພິ່ນກໍມີ ອ້າຍຄິດວ່າເພິ່ນມີໂອກາດດີໆມາກກວ່າ ຢ່າງບ້ານເຮົາຊື້ເງິນສົດນີ້ບໍ່ມີໂອກາດໃນການຊື້ນະ ປະເທດໄທເພິ່ນໃຫ້ໂອກາດໃນການຜ່ອນ ແມ່ນ ນະ ໃນການທີ່ຈະ ຫາເງິນ ເອົາເງິນໄປໝູນຢ່າງອື່ນມາກກວ່າ. ແຕ່ບ້ານເຮົາຕ້ອງຫອບເງິນສົດໄປເລີຍເດ້ ຖ້າມີເງິນສົດນີ້ໝົດສິດເລີຍເດ້. ໝົດສິດ. ເຫັນບໍ່ ຄົນທີ່ຊື້ເງິນສົດນະມີ ນ້ອງດາວ ລົດຫຼາຍບໍ່? ຫຼາຍ ປາດ ທຸກຄົນ ລົດໂຄດຫຼາຍເລີຍ ເຂົາຖິ້ມເຈົ້າ ເຂົາຖິ້ມກ່ອນ ເຂົາຖິ້ມລົງ ເພິ່ນລວຍອີ່ຫຼີເນາະ ລວຍອີ່ຫຼີທຸກຄົນ. ນ້ອງດາວວ່າເພິ່ນລວຍອີ່ຫຼີ ວ່າເພິ່ນຍັງຊື້ລົດຫຼາຍຂະໜາດນີ້ ຍອດ ສາວລາວຕະລຶງ ສາວຜູ້ໄທກໍຍັງຕະລຶງເນາະທຸກຄົນ.